ເອົາ ສະບາຍດີເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ຫຼ້າພາຊົມຊິມາສຳພາດອາຈານກໍວ່າໄດ້ເນາະ ຫຼືວ່າບ່າວນ້ອຍ ນ້ອຍບ່າວລາວເນາະ. ເປັນຫຍັງບ່າວນ້ອຍນີ້ຈຶ່ງຕັດສິນໃຈເລີ່ມຕົ້ນເຮັດຢູທູບນີ້? ເຫັນເຂົາວ່າຢູທູບມັນມີລາຍໄດ້ ບ່າວນ້ອຍກໍເລີຍຕັດສິນໃຈມາເຮັດຢູທູບລອງເບິ່ງຫັ້ນນາ ເຂົາວ່າແນວນັ້ນ. ກໍໄດ້ແທ້ຢູ່ບໍ່ບ່າວນ້ອຍ? ໄດ້ແລ້ວເນາະ. ຕອນນີ້ບ່າວນ້ອຍກໍຜ່ານກົດ ແລ້ວກໍມີລາຍໄດ້ເຂົ້າບັນຊີແລ້ວ. ເຮັດເປັນຕົວເປັນຕົນທີ່ເຂົາເຈົ້າເອີ້ນວ່າເງິນໃນອາກາດ. ໂອ້ ແລະໃນການເຮັດຢູທູບຂອງບ່າວນ້ອຍນີ້ ໃຊ້ເວລາ ມີຂໍ້ຫຍຸ້ງຍາກ ແລະຂໍ້ສະດວກແນວໃດ? ເລື່ອງຂໍ້ສະດວກຂໍ້ຫຍຸ້ງຍາກເນາະ ມັນກໍມີຫຼາຍເນາະ ກໍຄືຂໍ້ສະດວກກໍຄືເຮົາເຮັດຊ່ອງຢູທູບເນາະ ມັນກໍ ເອົາຂໍ້ຫຍຸ້ງຍາກກ່ອນເນາະ. ຂໍ້ຫຍຸ້ງຍາກກໍຄືເຮົາຕ້ອງໄດ້ປະຕິບັດຕາມກົດຂອງຢູທູບຫັ້ນແຫຼະ ວ່າບໍ່ເຮັດຜິດກົດຊຸມຊົນເພິ່ນ ບໍ່ວ່າຈະເປັນພາບເປັນສຽງ ຕ້ອງປະຕິບັດຕາມເພິ່ນຫັ້ນ ຄືຂໍ້ຫຍຸ້ງຍາກ. ຂໍ້ສະດວກກໍຄືເຮັດງ່າຍຫັ້ນແຫຼະ ຢູທູບເຮັດງ່າຍ ກໍບໍ່ໄດ້ມີຫຼາຍຂັ້ນຕອນ ມີແຕ່ເຮັດຕາມລະບຽບ ເຮັດຕາມກົດ ມັນກໍງ່າຍໄປແຫຼະ. ນັ້ນແຫຼະຄືຂໍ້ສະດວກ. ເອົາ ທ້າຍສຸດນີ້ ນ້ອຍບ່າວລາວ ຫຼືວ່າອາຈານນ້ອຍກໍໄດ້ເນາະ ຢາກຝາກເຖິງຫຍັງທີ່ຜູ້ທີ່ກຳລັງເຮັດຊ່ອງຢູທູບດຽວນີ້ນີ້? ຂໍກິນຂອງກ່ອນໄດ້ບໍ່? ເອົາ ຝາກເຖິງຜູ້ຢາກເຮັດຢູທູບ ເຮັດໂລດແຫຼະ ເຖິງວ່າຜູ້ໃດກຳລັງຄິດຢູ່ກໍຕັດສິນໃຈເຮັດໂລດ. ແຕ່ຜູ້ເຮັດແລ້ວເດ້ ຊັ້ນດຽວນີ້ ແຕ່ບໍ່ທັນຜ່ານກໍສູ້ຕໍ່ໄປ ກໍໃຫ້ມີຄວາມພະຍາຍາມ ແລະເຮັດໄປເລື້ອຍໆ ພະຍາຍາມຜະລິດຄລິບດີໆອອກມານະ ຜູ້ຕິດຕາມຜູ້ຊົມກໍຈະຕາມມາ ໃນທີ່ສຸດມັນຈະເຮັດ. ເອົາ ປັດຈຸບັນນີ້ບ່າວນ້ອຍມີຈັກຊ່ອງແລ້ວເນາະ ຊ່ອງຢູທູບນີ້? ຊ່ອງຫຼັກໆຂອງບ່າວນ້ອຍກໍຄືນ້ອຍບ່າວລາວ ມິດໝໍແຄນ ແຄນໝໍລຳເນາະ ກໍຖືວ່າຜ່ານກົດ ແລ້ວກໍສ້າງລາຍໄດ້ແລ້ວນະ. ແລະອີກຊ່ອງທີສອງກໍຄືຂອງເປັນສະໄຕຮູບແບບຂ່າວເນາະ KPN Media ເນາະ ຕົວນີ້ກຳລັງຊິຜ່ານກົດພາຍໃນປະມານເດືອນນີ້ແຫຼະ ບ່າວນ້ອຍວ່າຕ້ອງຜ່ານກົດແນ່ນອນ ສ້າງລາຍໄດ້ໄດ້. ຂໍຂອບໃຈ ຝາກຕິດຕາມເພິ່ນແດ່ເດີພີ່ນ້ອງ. ນ້ອຍບ່າວລາວ ນ້ອຍບ່າວລາວກັບ ມິດໝໍແຄນ ແມ່ນໝໍລຳ ແລ້ວກະ KPN KPN Media ຂໍຂອບໃຈ. ຂອບ